ກາບທັກທາຍສະບາຍດີທຸກຄົນເນາະ, ມື້ນີ້ກໍມາຢູ່ກັບຊ່ອງໄອແລແຊນແນວເຊັ່ນເຄີຍເນາະ. ເຊິ່ງມື້ນີ້ຂ້ອຍກໍຈະມາເທຣດໃນງົບ 44 ຫຼຽນເນາະທຸກຄົນ. ງົບ 44 ຫຼຽນ ຂ້ອຍຈະປັ່ນງົບ 44 ຫຼຽນໄປຮອດ 100 ຫຼຽນເນາະທຸກຄົນເນາະ. ມາເບິ່ງວ່າຂ້ອຍຈະເຮັດໄດ້ບໍ່ເນາະ. ເຊິ່ງຄລິບນີ້ຖ້າໄດ້ບໍ່ໄດ້ ຂ້ອຍກໍຈະເອົາລົງເນາະທຸກຄົນເນາະ ເພື່ອເປັນແນວທາງແບບວ່າການລົງທຶນເນາະ, ເພາະວ່າການລົງທຶນມີຄວາມສ່ຽງເນາະທຸກຄົນເນາະ. ເຊິ່ງຄລິບວິດີໂອນີ້ກໍບໍ່ແມ່ນການແນະນຳ ຫຼືວ່າຊັກຊວນໃດຢ່າງໃດເນາະທຸກຄົນ, ແຕ່ກໍເຮັດມາເພື່ອແບບວ່າເປັນແນວທາງຂອງສາຍນັກເທຣດເນາະ ຫຼືວ່າເທຣດເດີທັງຫຼາຍເນາະ. ໂອເຄເນາະທຸກຄົນ, ອໍເດີແລກຂ້ອຍກໍຈະໄປທີ່ 4 ຫຼຽນເນາະທຸກຄົນ, 4.8 ເລີຍເນາະ. ມາເບິ່ງອໍເດີແລກເລີຍເນາະ. ການເທຣດຂອງຂ້ອຍເນາະ ຂ້ອຍກໍຈະໃສ່ອິນດິເຄເຕີ ກໍຄືຂ້ອຍຈະເບິ່ງອາລົມຂອງແທ່ງທຽນເນາະທຸກຄົນເນາະ. ມາເບິ່ງວ່າຂ້ອຍສາມາດເຮັດໄດ້ບໍ່ເນາະ ຫຼືວ່າຈະເປັນແນວໃດ ກໍຕິດຕາມໄປນຳກັນເນາະທຸກຄົນເນາະ. ໂອເຄທຸກຄົນເນາະ, ມາເບິ່ງອໍເດີນີ້ເລີຍເນາະທຸກຄົນເນາະ. ອໍເດີນີ້ຂ້ອຍຈະຕາມຂາຍເນາະທຸກຄົນເນາະ, ຂ້ອຍຈະຕາມຂາຍເລີຍເນາະ. ມາເບິ່ງວ່າມັນຈະລົງໄດ້ບໍ່ເນາະທຸກຄົນເນາະ. ອໍເດີນີ້ຂ້ອຍຕາມຂາຍເລີຍເນາະ. ເຫດຜົນທີ່ຂ້ອຍຕາມຂາຍກໍຄືວ່າມັນຂຶ້ນໄປຕ່ຳກັບເສັ້ນ SMA 5 ເນາະທຸກຄົນເນາະ. ມັນເກີດການແບບວ່າຂຶ້ນໄປຍໍໄສ້ໜ້ອຍໜຶ່ງເນາະທຸກຄົນ, ແລ້ວມັນມີໂອກາດທີ່ແບບວ່າຈະຜັກດັນລາຄາລົງມາຫຼາຍກວ່າຂຶ້ນເນາະທຸກຄົນເນາະ. ຂ້ອຍກໍເລີຍຕາມຂາຍເລີຍເນາະ ອໍເດີນີ້. ມາເບິ່ງວ່າຈະໝານ ຫຼືວ່າຈະແຫກໂຄ້ງເນາະ ອໍເດີແລກເນາະ. ໂອເຄເນາະທຸກຄົນ, ຄືຈະບໍ່ມີບັນຫາແລ້ວເນາະ, ອໍເດີແລກກະວິນໄປແລ້ວເນາະ. ອໍເດີທີສອງ ຂ້ອຍກະຈະຄູນທັບຕົ້ນທົດດອກແລ້ວເນາະ, 9.56 ແລ້ວເນາະທຸກຄົນ. ມາເບິ່ງອໍເດີທີສອງແລ້ວເນາະທຸກຄົນ. ເຊິ່ງຂ້ອຍກະຈະບໍ່ຄ່ອຍໄປ, ບາງທີຂ້ອຍກະ ອໍເດີຂ້ອຍຈະໄປແຕ່ອໍເດີຂ້ອຍໝັ້ນໃຈເນາະ, ບາງທີອໍເດີຂ້ອຍໝັ້ນໃຈກະອາດຈະພາດກະມີເນາະທຸກຄົນເນາະ, ເພາະວ່າມັນກະບໍ່ສະເໝີໄປເນາະ ໃນໂລກຂອງການລົງທຶນເນາະ. ໂອເຄເນາະ, ມາເບິ່ງອໍເດີຕໍ່ໄປເລີຍເນາະທຸກຄົນເນາະ. ອໍເດີຕໍ່ໄປນີ້ຂ້ອຍກະຈະຕາມຊື້ເລີຍເນາະທຸກຄົນ, ຊື້ຂຶ້ນໄປເລີຍເນາະ, ຂ້ອຍຕາມຊື້ຂຶ້ນໄປເລີຍເນາະ. ມາເບິ່ງວ່າມັນຂຶ້ນໄປໄດ້ບໍ່ເນາະ. ອໍເດີນີ້ຂ້ອຍຕາມຊື້ເລີຍເນາະທຸກຄົນ. ເຫດຜົນທີ່ຂ້ອຍຕາມຊື້ກໍຄືວ່າມັນແບບວ່າມັນລົງມາເນາະທຸກຄົນ, ມັນເປັນແທ່ງແບບວ່າແນວຕັ້ງເນາະ, ບາງທີມັນມີໂອກາດທີ່ຈະຜັກດັນລາຄາຂຶ້ນເນາະ, ຂ້ອຍກໍເລີຍຕາມຊື້ເນາະ. ມາເບິ່ງວ່າຈະເປັນແນວໃດເນາະທຸກຄົນເນາະ. ໂອເຄເນາະ, ຄືຈະພາດໄປເນາະທຸກຄົນ ອໍເດີນີ້ເນາະ, ບໍ່ເປັນຫຍັງເນາະ. ເຮົາກໍຈະມາໄປອໍເດີທີສອງເລີຍເນາະທຸກຄົນ, ອໍເດີທີສາມເນາະ, ໂອ້ ຂໍໂທດເນາະທຸກຄົນ. ອໍເດີທີສາມຂ້ອຍກໍຈະໄປຢູ່ທີ່ 19 ຫຼຽນເນາະ, 19 ໂດລາເນາະທຸກຄົນ. ຖ້າເຮົາທຽບເປັນເງິນລາວກໍຫຼາຍເນາະ, ຫຼາຍພໍສົມຄວນເນາະທຸກຄົນເນາະ. ໂອເຄເນາະ, ມາເບິ່ງອໍເດີຕໍ່ໄປເລີຍເນາະ, ມາເບິ່ງວ່າຂ້ອຍສາມາດຊະນະຕະຫຼາດໄດ້ບໍ່ເນາະ. ເຊິ່ງຂ້ອຍຈະປັ່ນໃຫ້ໄປຮອດອັນ 100 ເນາະ, 100 ຫຼຽນເນາະ ຫຼືວ່າ 100 ໂດລານັ້ນເອງເນາະ. ໂອເຄເນາະທຸກຄົນເນາະ, ອໍເດີນີ້ ມາເບິ່ງອໍເດີນີ້ເນາະທຸກຄົນ, ຂ້ອຍກໍຈະຕາມຊື້ຂຶ້ນໄປແລ້ວເນາະທຸກຄົນເນາະ, ຕາມຊື້ຂຶ້ນໄປແລ້ວເນາະ. ມາເບິ່ງວ່າມັນຈະຂຶ້ນໄປໄດ້ບໍ່ເນາະທຸກຄົນເນາະ, ຫຼືວ່າຈະແຫກໂຄ້ງວ່າເນາະ ອໍເດີນີ້. ຖ້າພາດກໍບໍ່ເປັນຫຍັງເນາະທຸກຄົນ, ກໍຈະໄປອໍເດີໃໝ່ເລີຍເນາະ. ນີ້ກໍຈະເປັນການເດີນເງິນຂອງຂ້ອຍເນາະທຸກຄົນເນາະ. ມາເບິ່ງວ່າຈະວິນຫຼືຈະລັອດເນາະ ອໍເດີນີ້. ອັນນີ້ກໍຈະເປັນອໍເດີທີສາມຂອງເຮົາເລີຍເນາະ. ມາເບິ່ງວ່າຈະວິນບໍ່ເນາະທຸກຄົນເນາະ, ຕິດຕາມນຳກັນເນາະ. ໂອເຄເນາະທຸກຄົນ, ຄືຈະບໍ່ມີບັນຫາແລ້ວເນາະ ອໍເດີໂຕນີ້ເນາະ. ໂອເຄ ວິນເນາະທຸກຄົນເນາະ. ມາເບິ່ງອໍເດີຕໍ່ໄປເລີຍເນາະທຸກຄົນເນາະ. ອໍເດີຕໍ່ໄປຂ້ອຍກໍຈະໄປທີ່ 17 ຫຼຽນແລ້ວເນາະທຸກຄົນເນາະ. ມາເບິ່ງວ່າຂ້ອຍສາມາດເຮັດໄດ້ບໍ່ເນາະ, ປັ່ນງົບ 40 ໄປຮອດ 100 ເນາະ. ບາງຄົນກໍອາດຊິວ່າຫຼາຍເນາະ, ກໍຫຼາຍເນາະ, ວ່າອາຈານກໍເອົາຫຼາຍຢູ່ເນາະ, ແຕ່ກໍຈະມາລອງເບິ່ງວ່າເຮົາສາມາດເຮັດໄດ້ບໍ່ເນາະ. ໂອເຄເນາະ, ອໍເດີນີ້ເນາະ ມັນແບບວ່າມັນນິ່ງເນາະນີ້ເນາະ, ຂ້ອຍກໍຈະຕາມຂາຍເນາະທຸກຄົນເນາະ, ຕາມຂາຍເນາະ, ຕາມຂາຍອໍເດີໜຶ່ງເນາະ. ມາເບິ່ງວ່າມັນຈະສາມາດປິດຂາຍເຮົາໄດ້ບໍ່ເນາະ ອໍເດີນີ້ເນາະ. ກະຍັງມີຄວາມສ່ຽງເນາະທຸກຄົນເນາະ, ຄວາມສ່ຽງຂອງມັນກໍຄືວ່າມັນເປັນເທຣນຂາຂຶ້ນເນາະ, ແຕ່ວ່າສຳລັບອາຈານແລ້ວ ມັນຂຶ້ນມາເນາະ, ມັນຂຶ້ນມາກາຍຂອງເສັ້ນອັນ SMA 5 ເນາະ, ແຕ່ມັນບໍ່ທະລຸ SMA 10 ເນາະ. ອາຈານຈະຕາມຂາຍໄປກ່ອນເນາະທຸກຄົນເນາະ. ມາເບິ່ງວ່າເຮົາສາມາດເຮັດໄດ້ບໍ່ເນາະ. ເຊິ່ງຄລິບວິດີໂອນີ້ເນາະ ຖ້າໄດ້ຫຼືບໍ່ໄດ້ ຂ້ອຍກໍຊິເອົາລົງເນາະທຸກຄົນເນາະ, ຂ້ອຍກໍຈະເອົາລົງໃຫ້ທຸກຄົນເບິ່ງເລີຍເນາະ. ໂອເຄເນາະທຸກຄົນເນາະ, ວິນໄປເນາະ. ອໍເດີຕໍ່ໄປເນາະ ຂ້ອຍກໍຈະໄປຢູ່ທີ່ 23 ຫຼຽນແລ້ວເນາະທຸກຄົນເນາະ. ມາເບິ່ງວ່າຂ້ອຍສາມາດເຮັດໄດ້ບໍ່ເນາະ. ອໍເດີຕໍ່ໄປຂ້ອຍໄປ 23 ຫຼຽນເລີຍເນາະທຸກຄົນ, ມາເບິ່ງວ່າຂ້ອຍສາມາດເຮັດໄດ້ບໍ່. ອໍເດີນີ້ມັນຂຶ້ນໄປເນາະທຸກຄົນ. ມັນຂຶ້ນໄປແຕ່ບໍ່ທະລຸຂອງອັນເສັ້ນ SMA 10 ເນາະທຸກຄົນເນາະ. ຂ້ອຍກໍຈະຕາມຊື້ຂຶ້ນໄປອີກເນາະທຸກຄົນເນາະ, ຕາມຊື້ຂຶ້ນໄປກ່ອນ ມັນມີໂອກາດທີ່ຈະຂຶ້ນໄປເນາະ. ເບິ່ງກໍຄືແບບວ່າມັນມີໂອກາດຂຶ້ນໄປເນາະ ກໍເລີຍຕາມຊື້ໄປກ່ອນເນາະ. ມາເບິ່ງວ່າມັນຈະສາມາດຂຶ້ນໄປໄດ້ບໍ່ເນາະ. ໂອເຄເນາະທຸກຄົນ ມັນຂຶ້ນໄປແລ້ວເນາະ. ມາເບິ່ງວ່າຈະເປັນແນວໃດເນາະ ອໍເດີໂຕນີ້ເນາະ. ຂຶ້ນໄປແລ້ວເນາະ. ການເທຣດຂອງຂ້ອຍກໍງ່າຍໆເນາະ, ຂ້ອຍຈະເບິ່ງອາລົມແທ່ງທຽນເນາະທຸກຄົນເນາະ. ຂ້ອຍຈະເບິ່ງອາລົມແທ່ງທຽນເປັນຫຼັກເລີຍເນາະ. ໃຫ້ທຸກຄົນສັງເກດ, ທຸກຄົນບໍ່ຕ້ອງຈຳເປັນໄປຕອນອັນ 10 ວິເນາະທຸກຄົນເນາະ. ທຸກຄົນຕ້ອງໄປຕອນແບບວ່າ ໂອເຄເນາະທຸກຄົນ ຍັງ 5 ຫຼຽນເນາະທຸກຄົນເນາະ. ໂອເຄ ອໍເດີນີ້ຂ້ອຍກໍຈະໄປຢູ່ທີ່ 15 ແລ້ວເນາະທຸກຄົນເນາະ. ໂອເຄເນາະ ມາເບິ່ງວ່າຂ້ອຍສາມາດເຮັດໄດ້ບໍ່ເນາະ. ເຊິ່ງການເທຣດຂອງຂ້ອຍກໍງ່າຍໆເນາະທຸກຄົນເນາະ. ມາເບິ່ງວ່າຂ້ອຍຈະສາມາດເຮັດໄປຮອດ 100 ໄດ້ບໍ່ເນາະ, ງົບ 40 ຫຼຽນເນາະ. ໂອເຄທຸກຄົນ ອໍເດີນີ້ຂ້ອຍຕາມຂາຍແລ້ວເນາະ, ກໍຕາມຂາຍໄປກ່ອນເນາະທຸກຄົນເນາະ. ມາເບິ່ງວ່າຈະເປັນແນວໃດເນາະ, ຕາມຂາຍໄປກ່ອນເນາະທຸກຄົນ. ອໍເດີນີ້ ເຫດຜົນທີ່ຂາຍກໍຄືວ່າມັນຂຶ້ນມາເນາະ, ມັນຖິ້ມໃສ່ໜ້ອຍໜຶ່ງເນາະ, ມັນຫຍໍ້ໃສ່ໜ້ອຍໜຶ່ງເນາະ, ກໍເລີຍຕາມຂາຍໄປກ່ອນເນາະ. ມາເບິ່ງວ່າມັນສາມາດປິດຂາຍໄດ້ບໍ່. ຖ້າບໍ່ປິດຂາຍກໍບໍ່ເປັນຫຍັງເນາະ, ເຮົາກໍຈະໄປອໍເດີໃໝ່ເນາະ. ເພາະວ່າຕອນນີ້ເຮົາກໍບວກມາຢູ່ທີ່ ກະ 40 ຫຼຽນກໍວ່າໄດ້ເນາະທຸກຄົນເນາະ, ບວກມາທີ່ 40 ຫຼຽນກໍວ່າໄດ້ເນາະ. ໂອເຄເນາະທຸກຄົນ ລົງມາແລ້ວເນາະທຸກຄົນເນາະ. ໂອເຄເນາະ ອໍເດີນີ້ກໍຖືວ່າເຮົາກໍເຮັດໄປໄດ້ຮອດເປົ້າແລ້ວເນາະທຸກຄົນເນາະ. ໂອເຄເນາະ ຖືວ່າກໍກຳໄລງາມໆແລ້ວເນາະທຸກຄົນ. ເຕັກນິກການເທຣດຂອງຂ້ອຍກໍງ່າຍໆເນາະທຸກຄົນເນາະ, ຂ້ອຍກໍນຳໃຊ້ແທ່ງທຽນເນາະໃນການວິເຄາະເນາະ. ໂອເຄເນາະທຸກຄົນ ເຫັນຄລິບນີ້ແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີທຸກຄົນເນາະ ເພື່ອຈະບໍ່ພາດກັນກັບຄລິບຕໍ່ໄປເນາະທຸກຄົນເນາະ. ໂອເຄ ຂອບໃຈທຸກຄົນເນາະ.